ສະບາຍດີ FC ສະບາຍດີ FC ຜູ້ທີ່ຢູ່ຝັ່ງລາວ ແລ້ວກະຝັ່ງໄທ ແລ້ວກະ FC ຜູ້ທີ່ຢູ່ຕ່າງປະເທດເນາະ ແລ້ວກະເປັນ FC ທີ່ໂດຍສະເພາະພິເສດເລີຍມາຈາກບ່າວປ໋ອງ ສາວແປ້ງ ບ້ານວຽງນ້ອຍເນາະ ກະຂໍຂອບໃຈຫຼາຍໆ. ສ່ວນໃຫຍ່ກະມາຈາກ FC ທາງນ້ອງໆພຸ້ນແຫຼະເນາະ ທີ່ເພິ່ນທັກທາຍ ແລ້ວກະມີການຄອມເມັນກັນເຂົ້າມາເນາະ ເພື່ອໃຫ້ກຳລັງໃຈແປ້ງວ່າຊັ້ນ ກະຂໍຂອບໃຈເນາະ. ນ້ອງໆກະໂທມາຫຼິ້ນນຳຢູ່ ແປ້ງກະໂທໄປຫຼິ້ນກັບນ້ອງໆຢູ່ ທາງເຮົາກະລົມກັນວ່າ ມື້ໃດກໍແປ້ງຊິໄດ້ໄປຢາມເພິ່ນຢູ່ບ້ານວຽງນ້ອຍ ແປ້ງກະວ່າຮັບປາກວ່າຈະໄປຢູ່ ແຕ່ຍັງບໍ່ຮູ້ວ່າໄວຫຼືຊ້າເນາະ ແຕ່ວ່າກະຊິໄປຢູ່ເນາະ. ຄິດຮອດນ້ອງໆຢູ່ຄືກັນເດີ ຄິດຮອດເດີ ບ່າວປ໋ອງ ສາວແປ້ງ. ໂອເຄ ມື້ນີ້ແປ້ງຊິອອກໄປວັດເນາະ ເພາະວ່າມັນເປັນວັນສິນ 15 ຄ່ຳ ແປ້ງຈະອອກໄປວັດ. ວັດທີ່ເຮົາຈະໄປເນຍ ຄືວັດສີເມືອງ. ແປ້ງໄປນັດເຈີໝູ່ຄົນໜຶ່ງ ກະຄືສາວນ້ອຍ ຖ້າໃຜຕິດຕາມຄລິບກະຈະເຫັນລາວເນາະ ສາວນ້ອຍ ອັນເປັນໝູ່ແປ້ງນີ້ແຫຼະ ໄປເຈີກັນຢູ່ພຸ້ນ. ແຕ່ກ່ອນຊິຈະໄປເນາະ ຄືຕອນນີ້ກະບ່າຍລະ ແປ້ງກະຍັງບໍ່ທັນໄດ້ກິນເຂົ້າເທື່ອ ວ່າຊິໄປແວ່ກິນເຂົ້າກ່ອນ. ມີ FC ທີ່ເພິ່ນຄອມເມັນກັນເຂົ້າມາຢູ່ວ່າ ຢາກໃຫ້ແປ້ງໄປກິນອາຫານບ້ານໆ ຢາກໃຫ້ແປ້ງໄປສະຖານທີ່ນ້ຳຕົກເນາະ ແຕ່ແປ້ງຄິດວ່າໄປຍາມນີ້ມັນອາດຈະບໍ່ມີຝົນເນາະ ນ້ຳຕົກມັນອາດຈະບໍ່ງາມ ມັນກະອາດຈະ ມັນເປັນຍາມແລ້ງນະ ມັນກະຈະເຫັນແຕ່ກ້ອນຫີນເນາະ ມັນກະຈະບໍ່ຄ່ອຍເຫັນນ້ຳ. ໂອເຄ ດຽວບໍ່ເປັນຫຍັງ ດຽວແປ້ງກະຈະພະຍາຍາມໄປຕາມຄອມເມັນໃຫ້ໄດ້ຫຼາຍທີ່ສຸດເນາະ. ຢາກໃຫ້ແປ້ງໄປໃສກະຄອມເມັນກັນເຂົ້າມາເນາະ. ດຽວຄັນຊັ້ນເຮົາອອກໄປກິນເຂົ້າປຽກກ່ອນ ແລ້ວກະຈຶ່ງໄປວັດກັນເນາະ. ໄປ ດຽວແປ້ງຂັບລົດກັນເດີ. ອອກມາບໍ່ຮອດ 5 ນາທີເນາະ ພວກເຮົາກໍຈະເຖິງໂຊນມະຫາວິທະຍາໄລແຫ່ງຊາດລະ. ໂຕນີ້ເປັນວິທະຍາໄລປະຈຳປະເທດລາວ ມີແຫ່ງດຽວນີ້ເນາະໃນປະເທດລາວ ທີ່ເຫຼືອກໍຈະເປັນຂອງເອກະຊົນເບິດເລີຍ. ໂຕນີ້ ນີ້ມະຫາວິທະຍາໄລແຫ່ງຊາດຢູ່ດົງໂດກ. ນີ້ເລີຍ ເຂົ້າປຽກເຮົາໄດ້ແລ້ວ. ນີ້ເຂົ້າປຽກຖ້ວຍນ້ອຍເດ້ນີ້. ດຽວເຮົາຈະມາປຸງກັນເລີຍເນາະ. ຖ້ວຍບັກໃຫຍ່ເລີຍ ໃຫ້ເບິ່ງ. ນີ້ ຖ້ວຍໃຫຍ່ເລີຍ. ເຂົ້າປຽກກໍຈະເປັນເສັ້ນແບບນີ້ເນາະ ເຂົ້າປຽກ. ຮ້ານເພິ່ນທີ່ສຳຄັນກໍຈະເປັນບັກເຜັດ ເພິ່ນໃສ່ຄຽບໝູເນາະ ເພິ່ນຈະກ່ຽວໃສ່ກັບຄຽບໝູ. ໂຕນີ້ເຮົາຈະໃສ່ຫຼາຍບໍ່ໄດ້ເນາະ ມັນຈະເຜັດໆ ມັນມີຄຽບໝູປະສົມຢູ່ເນາະ. ເສັ້ນກໍຈະປະມານເປັນແບບນີ້ ເສັ້ນເຂົ້າປຽກ. ຕອນນີ້ກະອີ່ມເປັນທີ່ຮຽບຮ້ອຍລະ. ດຽວເຮົາຈະໄປເຊັກບິນ. ເຂົ້າປຽກຖ້ວຍລະ 35,000 ກີບ, ເປັບຊີ 15,000 ກີບ, ລວມແລ້ວທັງເບິດນີ້ທີ່ແປ້ງກິນໄປໃນຄາບນີ້ເນາະ ຢູ່ 50,000 ກີບ. ຖ້າຄິດເປັນເງິນໄທກໍຈະປະມານ 80 ບາດເນາະ. ຖືວ່າໃຜມາທ່ຽວລາວກະອາຫານບໍ່ແພງ, ອາຫານຖືກ ດ້ວຍຄ່າເງິນດ້ວຍແຫຼະ. ມີບໍ່ຮອດ 100 ບາດກໍສາມາດອີ່ມແລ້ວໜຶ່ງມື້. ໂອເຄ ດຽວສວຍລະ ດຽວເຮົາຊິອອກໄປວັດກັນຕໍ່ເນາະ. ຫຼັງຈາກທີ່ອີ່ມທ້ອງແລ້ວ ເຮົາກໍຈະໄປຕໍ່ກັນເລີຍເນາະ, ເຮົາກໍຈະໄປທີ່ວັດສີເມືອງກັນເລີຍ. ມາຮອດປະຕູໄຊ ຈຸດແລນມາກຂອງວຽງຈັນເລີຍເນາະ. ນັກທ່ອງທ່ຽວຫຼາຍໆທ່ານອາດຈະໄດ້ມາເຫັນແລ້ວແຫຼະ ປະຕູໄຊໂຕນີ້ ຄືເປັນຢູ່ໃນໃຈກາງເມືອງເລີຍຂອງນະຄອນຫຼວງວຽງຈັນ. ຖ້າໃຫ້ເປັນຄົນລາວແນະນຳເນາະ ບໍ່ວ່າຈະເປັນລົດຕູ້ ຫຼື ລົດຮັບສົ່ງທ່ອງທ່ຽວເນາະ ເພິ່ນກໍຈະພາມາປະຕູໄຊ. ຕອນແລງກໍຈະມີເປີດນ້ຳພຸ ເປີດໄຟ ກໍຈະງາມໄປອີກແບບ. ຕອນສວຍກໍອາກາດກໍຈະຮ້ອນແດ່. ນີ້ ກ່ອນຈະໄປຮອດວັດ ເຮົາກໍຈະຜ່ານເສັ້ນທາງນີ້ ດຽວກໍຈະໄປຜ່ານຕະຫຼາດເຊົ້າ ນຳ. ຕອນນີ້ລົດກະຕິດໄຟແດງຢູ່ຕອນນີ້. ຄິດວ່າໝູ່ໜ້າຈະຮອດແລ້ວແຫຼະ ໝູ່ແປ້ງທີ່ໄປຖ້າຢູ່ວັດ ເພາະວ່າຕອນລາວໂທມາຮອບແລກເນາະ ຕອນແປ້ງຍັງກິນເຂົ້າປຽກຢູ່ ລາວວ່າໃກ້ຈະຮອດລະ. ຕອນນີ້ຄິດວ່າລາວໜ້າຈະຖ້າຢູ່ວັດລະ. ທີ່ເຫັນເປັນຕຶກຊ້າຍມືນັ້ນກໍຈະເປັນອັນນ່າ ຕະຫຼາດເຊົ້າມໍ ສູນລວມແຫ່ງແຫຼ່ງຊັອບປິງ. ທີ່ກຳລັງຂັບຜ່ານຢູ່ນີ້ກໍຈະເປັນຫໍພະແກ້ວເນາະ ແລ້ວກໍວັດສີສະເກດ ຈະຢູ່ໃນລະຫວ່າງກັນເລີຍ. ເປັນແລນມາກຂອງປະເທດລາວແຫ່ງໜຶ່ງ ຂອງແຫຼ່ງວັດທະນະທຳເນາະ ທີ່ນັກທ່ອງທ່ຽວເພິ່ນມາ ເພິ່ນກໍຕ້ອງໄດ້ມາ ບໍ່ວ່າຈະເປັນຫໍພະແກ້ວ ຫຼືວັດສີສະເກດ ຫຼືວັດສີເມືອງທີ່ແປ້ງກຳລັງຈະໄປນີ້ເນາະ ເປັນວັດຄູ່ບ້ານຄູ່ເມືອງຂອງຄົນລາວ ທີ່ເພິ່ນມີຄວາມເຊື່ອກັນມາຕັ້ງແຕ່ລຸ້ນພໍ່ລຸ້ນແມ່. ອັນນີ້ກໍຈະເປັນສານຫຼັກເມືອງເນາະ. ຖັດມາກໍຈະເປັນທາງເຂົ້າວັດສີເມືອງ. ໄປ ຕອນນີ້ມາຮອດວັດລະ ແປ້ງກະໄດ້ບ່ອນຈອດລົດລະ. ດຽວຊິໄປຊອກຫາເບິ່ງສາວນ້ອຍກ່ອນວ່າສາວນ້ອຍລາວຢູ່ໃສ. ເບິ່ງກ່ອນ ໄດ້ບ່ອນຈອດລົດລະ. ດຽວເຮົາເຂົ້າໄປທາງໃນກັນກ່ອນເນາະ. ເຫັນສາວນ້ອຍລະ. ໄປເດ້ສາວນ້ອຍ. ສະບາຍດີ FC ສະບາຍດີ. ມື້ນີ້ສາວນ້ອຍແຕ່ງໂຕ ດຽວຂໍຖ່າຍເຕັມໂຕສາວນ້ອຍເນາະເດ້. ມາວັດພວກເຮົາກໍຈະນຸ່ງສິ້ນ ແລ້ວກະໃສ່ເສື້ອ ນຸ່ງສຸພາບເນາະ ນ້ອຍ ວັດທະນະທຳເຮົາໃຫ້ນຸ່ງສຸພາບເດ້. ມື້ນີ້ແປ້ງກະໃສ່ສິ້ນມາຄືກັນມື້ນີ້. ນີ້ ມື້ນີ້ແປ້ງກະໃສ່ສິ້ນມາຄືກັນເນາະ ສິ້ນພັດບໍ່ມີແພບຽງຄືສາວນ້ອຍເດ້ ກະຈະນຸ່ງສິ້ນ. ອັນນີ້ປະຕູທາງອອກເນາະ ເພິ່ນກໍຈະມີຈຸດບູຊາດອກໄມ້ທູບທຽນ ແລ້ວກະອັນນີ້ກະຈະແມ່ນໝາກເບັງເນາະ. ອັນນີ້ກໍແລ້ວແຕ່ສັດທາເນາະ 5,000 10,000 ກີບ ຫຼືວ່າ 20 ບາດ 50 ບາດ ຫຼືຈັກບາດກໍແລ້ວແຕ່ເນາະ. ອັນນີ້ແລ້ວແຕ່ສັດທາ ແລ້ວກໍຈະມີໃຫ້ດອກໄມ້ທູບທຽນ ຫຼືວ່າໃຜບໍ່ມີເງິນສົດເພິ່ນກໍມີໃຫ້ສະແກນ. ວັດນີ້ເປັນວັດທີ່ສັກສິດທີ່ຄົນລາວນັບຖື ຂໍພອນເລື່ອງໜ້າທີ່ການງານ, ເລື່ອງທຸລະກິດ, ເລື່ອງຄ້າຂາຍ, ໂຊກລາບຕ່າງໆເນາະ. ແຕ່ວ່າອາດຈະບໍ່ຂໍເລື່ອງຄວາມຮັກ. ຂໍເລື່ອງຄວາມຮັກໄດ້ບໍ່ເນາະ? ບໍ່ໄດ້ ຜິດຫວັງ. ຜິດຫວັງ. ອັນນີ້ກໍຄືພິທີເນາະ ແຕ່ງຂັນປະເພນີລາວເນາະ ແຕ່ງຂັນຫ້າ ມີສາວແປ້ງ. ນີ້ກໍຄືເສົາຫຼັກເມືອງເນາະ ຢູ່ວັດສີເມືອງ ຄົນມາຂໍພອນຄ້າຂາຍ ທຸລະກິດຕ່າງໆ ສົມປາດຖະໜາ ເພິ່ນກະມາໄຫວ້. ຢ່າງເພິ່ນກະ ອັນນີ້ກໍຄືອັນ ເພິ່ນສູດລົດນ້ຳເນາະ ພິທີສູດລົດນ້ຳ ເສຍເຄາະເສຍເຂັນ ສູດລົດນ້ຳ ໃຫ້ຊີວິດ 43 ງາມ ງາມດີເປັນພິເສດ ຖືກມື້ ຖືກຕົວດີ. ເລກ 13 ເລກດີຢູ່ແລ້ວ ໃບນີ້ໃບດີຢູ່ແລ້ວ. ໃບດີອະ ຜູ້ໃຫຍ່ອຸປະຖຳ ຊ່ວຍອຸປະຖຳ. ທາງໃກ້ຫຼືທາງໄກ? ທາງໄກ ຕ່າງປະເທດພຸ້ນລະນີ້. ໄດ້ໃບທີ 12. ສອງສ່ຽວເກືອບໃກ້ກັນເນາະ ເກືອບ 13 ເນາະ. 11 12. ດີບໍ່ເຈ້? ດີບໍ່ນີ້? ໃບທີ 12. ເຈົ້າຂອງບິນນາ ງາມ ເບິ່ງນະ. ບ່ອນນີ້ກໍເປັນອີກບ່ອນໜຶ່ງທີ່ເພິ່ນເຂົ້າມາກາບໄຫວ້ບ່ອນນີ້ ຄັນຜູ້ໃດບໍ່ຢາກເຂົ້າໄປຂ້າງໃນກໍເຂົ້າມາທາງນອກກໍໄດ້. ອັນນີ້ຈຸດເຈົ້າແມ່ສີເມືອງ ເພິ່ນ ໄປ ເຂົ້າໄປ ເຂົ້າໄປ. ໄມ້ແຖມ ບໍ່ມີເງິນທອນ. ໂອ້ ຖ່າຍໜຶ່ງເດັກນ້ອຍໜຶ່ງ ຕົວນີ້ເປັນທີ່ນົກ ແຕ່ກີ້ນົກບໍ່ຕາຍນະ ຈະຄອຍງອຍຢູ່ນີ້ຕະຫຼອດໄປ ບໍ່ໄປໃສນົກ. ເກົ່າແກ່ແລ້ວແມ່ນບໍ່? ຕອນນີ້ກະເສັດສິ້ນພາລະກິດຂອງເຮົາລະ ຢູ່ວັດສີເມືອງເນາະ. ດຽວຕອນນີ້ເວລາຍັງເຫຼືອ ຍັງບໍ່ໄດ້ຄ່ຳເທື່ອ ເຮົາຊິໄປຕໍ່ກັນອີກວັດໜຶ່ງ ວັດຫໍພະແກ້ວເນາະ. ຫໍພະແກ້ວເນາະ. ໄປຫໍພະແກ້ວ. ເອົາໄປ ພາໄປເບິ່ງ ກັນເລີຍ. ໄປ ສາຍບຸນ. ນີ້ແມ່ນຈຸດຊື້ປີ້ເຂົ້າ ຄົນລາວກະ 5000 ກີບ ຄົນຕ່າງປະເທດ 30 ຕ່າງປະເທດ 50 ບາດ. ຄົນຕ່າງປະເທດ ຖ້າທຽບເປັນເງິນໄທລະ 50 ບາດ. 50 ບາດ. ໄປ. ເຊີນຊົມວັດທະນະທຳຂອງລາວ. ຍັງບໍ່ໄດ້ປິດຕິເນາະ? ຍັງ 4 ໂມງເຄິ່ງສ່ຽວ ອີກ 30 ນາທີ. ເປັນວັດທະນະທຳ. ນ້ອຍ ຫ້າມຖ່າຍຮູບ ຖ່າຍວິດີໂອໄດ້ຕິ? ອ້າວ ຖ່າຍຮູບ ເພິ່ນຫ້າມຮູບ ເພິ່ນບໍ່ໄດ້ຫ້າມວິດີໂອ. ແຕ່ວ່າຊົມໄດ້ຊື່ໆ. ເຮົາແບບກໍໄດ້ສ່ຽວ. ແນວທີ່ຖ່າຍຮູບ ວັດໃນຄວາມເປັນມາ ເພິ່ນຈະແກະສະຫຼັກໃສ່ຫີນ. ມາຂຽນຂອງບາງ ມາຖ່າຍຂອງບາງ. ກໍຈະໄປວັດສີສະເກດຕໍ່ເນາະ ມາຕໍ່ວັດສີສະເກດ. ວັດສີສະເກດກໍຈະແມ່ນຢູ່ຕົງກັນຂ້າມກັບຫໍພະແກ້ວເລີຍ ຢູ່ໃກ້ກັນ ກໍຄືຈອດລົດໄວ້ບ່ອນດຽວ ແລ້ວກໍສາມາດຍ່າງຂ້າມໄປທາງນັ້ນເລີຍ ຢູ່ເບື້ອງນັ້ນ. ພິພິທະພັນສີສະເກດ ຫຼືວ່າວັດສີສະເກດເນາະ. ກໍລົມກັນຄືກັນ ລົມໂລດ ຈັ່ງໃດກໍບໍ່ໄດ້ມາ. ສາວແປ້ງ ສາວວຽງຈັນ ສາວວຽງຈັນພາທ່ຽວ. ວັດສຸດທ້າຍທີ່ເຮົາຈະມາເບິ່ງມື້ນີ້ເນາະ ນີ້ຄືວັດສີສະເກດ ເປັນວັດເກົ່າແກ່ທີ່ຕັ້ງຢູ່ໃນໃຈກາງຂອງນະຄອນຫຼວງວຽງຈັນ ເປັນອີກວັດໜຶ່ງທີ່ຢູ່ໃນຕົວເມືອງເລີຍ. ເປັນວັດທີ່ນັກທ່ອງທ່ຽວມາເນາະ ກໍຕ້ອງໄດ້ມາທີ່ວັດນີ້ ຄືແປ້ງເວົ້າຫັ້ນແຫຼະ ມີສີເມືອງ ຫໍພະແກ້ວ ສີສະເກດ ເປັນແລນມາກຂອງນະຄອນຫຼວງວຽງຈັນເລີຍ. ໄປ ດຽວພວກເຮົາກຳລັງຊິອອກໄປລະ ບາດນີ້ກະຮອດເວລາລະນ້ອຍ 5 ໂມງລະເນາະ ເພິ່ນປິດລະເດ ເພິ່ນປິດລະ. ພວກເຮົາເຂົ້າມາເປັນຄົນສຸດທ້າຍແລ້ວທີ່ພວກເຮົາມານີ້ ເພິ່ນກະຈະປິດລະ. ວັດສີສະເກດເດ ເພິ່ນເຂົ້າໄດ້ຫຼາຍທາງ. ນີ້ ຕອນນີ້ອາກາດດີ ບໍ່ມີແດດລະ ແດດເບິດລະ ກະຈະມີລົມເບົາໆແດ່ເນາະ. ນີ້ ອາກາດກະຈະຄຶ້ມໆເນາະ. ມື້ສວຍນີ້ຮ້ອນໆເດ້ ບາດນີ້ຄືຝົນຊິຕົກນັ້ນແຫຼະ ຕອນນີ້. ນີ້ ມີລົມພັດ ຄືຝົນຊິຕົກ. ໂອ້ ອາກາດພໍດີຢູ່ເດ້ ບໍ່ຮ້ອນຫຼາຍ. ຢ້ານມື້ແລງບາງທີນີ້ຝົນຊິຕົກບໍ່ຈັກນີ້. ຕອນນີ້ເຮົາກະອອກມາຈາກວັດສີສະເກດລະ ພວກເຮົາຢູ່ໜ້າວັດນີ້ແຫຼະ ກຳລັງຂີ່ ຽມຊິ ເລີ່ມຫິວລະ ຕອນອອກມາກໍກິນ ບັດນີ້ກະທ້ອງວ່າງອີກລະ ຊິພາກັນໄປກິນຕຳເນາະ ນ້ອຍເນາະ. ຕຳ ໄປກິນຕຳຫຍັງ? ສາວນ້ອຍຊິພາໄປ ມື້ນີ້ເພິ່ນຮູ້ຮ້ານ. ຕຳແຊບ ຕຳແຊບ. ຢູ່ແຖວນີ້ບໍ່ນ້ອຍ? ໃກ້ໆ. ບໍ່ ໃກ້ໆນີ້ ປະມານ 5 ນາທີກໍຮອດ 10 ນາທີກໍຮອດ. 10 ນາທີ 10 ນາທີ. ປະມານ 10 ນາທີ. ລົດຕິດແນ່ນອນ. ລົດເລີ່ມຕິດລະ ຕອນນີ້ເວລາ 5 ໂມງ 15 ນາທີ. ດຽວຄັນຊັ້ນແປ້ງກະຊິຂັບລົດໄປຕໍ່ກ່ອນເນາະ ດຽວໄປເບິ່ງກິນຕຳ. ມື້ນີ້ແປ້ງກໍຂໍຂອບໃຈຫຼາຍໆເດີ້ ສຳລັບ FC ຜູ້ທີ່ຕິດຕາມເນາະ ຊ່ອງສາວແປ້ງວຽງຈັນ ຂໍໃຫ້ຕິດຕາມແປ້ງໃນຄລິບຕໍ່ໆໄປເນາະ ວ່າແປ້ງຈະເຮັດຄລິບຫຍັງມາ. ມື້ນີ້ແປ້ງກໍຊິຂໍປິດຄລິບພຽງແຕ່ເທົ່ານີ້ເນາະ. ບາຍບາຍ. ກັບບ້ານ ບາຍບາຍ ສະບາຍດີ.